ສະບາຍດີ FC ມື້ນີ້ກໍມາພົບກັບຊ່ອງສາວຂັນ. ມື້ນີ້ສາວຂັນຊິພາເຮັດເມນູແກງໄຂ່ເຊີດອກຜັກກາດຂາວ. ກ່ອນອື່ນໝົດ ສາວຂັນກະມາຕັດມາຊ້ອມດອກຜັກກາດຂາວ. ໃນເມື່ອຊ້ອມດອກຜັກກາດຂາວແລ້ວແລ້ວ ສາວຂັນກະມາຄ້າງໝໍ້ ແລ້ວກະປຸງລົດຊາດ ເຊີເກີ ເຊີແປ້ງນົວ. ຫຼັງຈາກເຊີເກີ ເຊີແປ້ງນົວແລ້ວ ນ້ຳຮ້ອນແລ້ວ ສາວຂັນເອົາດອກຜັກລົງໄປຕົ້ມ. ຫຼັງຈາກດອກຜັກສຸກແລ້ວ ສາວຂັນເອົາໄຂ່ລົງໄປໜ້ອຍໜຶ່ງ. ໃນເມື່ອເອົາລົງໄປໜ້ອຍໜຶ່ງແລ້ວ ມັນບໍ່ຂຸ້ນປານໃດ ສາວຂັນເອົາລົງໄປເຊີອີກໜ້ອຍທີສອງ. ຫຼັງຈາກເຊີໜ້ອຍທີສອງແລ້ວແລ້ວ ສາວຂັນກະເຊີໝາກເຜັດຜົງລົງໄປ. ມາຮອດຂັ້ນຕອນນີ້ກະເປັນການເສັດທີ່ຮຽບຮ້ອຍກ່ຽວກັບການແກງໄຂ່ເຊີດອກຜັກກາດຂາວສາວຂັນ. ມາພີ່ນ້ອງ ມາກິນເຂົ້ານຳດຽວກັບສາວຂັນ. ແຊບຫຼືບໍ່ແຊບ ກິນນຳດຽວ ແກງໄຂ່ເຊີດອກຜັກກາດຂາວ. ມີແຕ່ແນວນີ້ນະເຈົ້າ ຂອງກິນຂອງສາວຂັນແຕ່ລະມື້ກໍຍັງມີຜິດເຫຼືອຫຼາຍ. ຄລິບນີ້ກໍຈົບພຽງສ່ຳນີ້ ຂໍຂອບໃຈ.